ໂດຍ ສະບາຍດີນັກສຶກສາທຸກຄົນເນາະ, ກໍຄືວ່າມື້ນີ້ຈະມາສາທິດການເຮັດໂຕ Redis Server ແບບພື້ນຖານທີ່ໃຊ້ໂຕ Linux ເນາະ. ໃນນີ້ເຮົາຈະໃຊ້ໂຕ Linux 24.2. ໃນນີ້ອາຈານຈະໃຊ້ຢູ່ໃນໂຕ EVE ນະ, ດຽວອາຈານກໍຈະປະກອບຮູບຫຍັງມາ ແລ້ວກໍຈຶ່ງຈະທຳການ config ຕົວ DNS server ເນາະ. ແທ້ຈິງມັນ ພວກນ້ອງກໍຈະໃຊ້ຢູ່ໃນຕົວ VMware ໄດ້ເລີຍເນາະ, ແຕ່ພໍດີອາຈານມີຕົວ EVE ທີ່ມີເປັນ Linux ຢູ່ແລ້ວເນາະ, ອາຈານກໍເລີຍໃຊ້ຢູ່ຕົວນີ້ເລີຍເນາະ. ແຕ່ວ່າຕົວທີ່ເຮົາຮຽນຢູ່ໂຮງຮຽນນັ້ນກໍຈະເປັນໃຊ້ຢູ່ໃນຕົວ VMware ໂດຍກົງ, ແຕ່ມັນກໍຄືກັນແຫຼະເນາະ, ຄືກັນເລີຍ, ແຕ່ວ່າໃນນີ້ອາຈານຈະເຮັດຢູ່ໃນຕົວ EVE ເທົ່ານັ້ນ. ອາຈານຈະມີຕົວ Linux Server ເນາະ, ແລ້ວກໍອາຈານຈະເອົາຕົວນີ້ຕໍ່ກັບອິນເຕີເນັດຊະເນາະ, ຕໍ່ອິນເຕີເນັດເພື່ອຈະໄດ້ອັບເດດແພັກເກດຂອງ DNS ອີກນະ. ແລ້ວກໍອາຈານຈະເອົາ Windows ຕົວໜຶ່ງນະ, ຕົວນີ້ຈະເປັນ Windows 10, ນີ້ຈະໃຊ້ເປັນ Client. ໂອເຄນະ. ທີ່ຕົວຢ່າງນີ້ມັນນະ ດຽວອາຈານກໍຈະໝາຍ IP ໃສ່ເນາະ, ຄືຕົວຢ່າງໃນນີ້ອາຈານຈະໃຊ້ IP ຕົວນີ້ເປັນຕົວ DNS server. ຈະໃຊ້ຕົວນີ້ເປັນ IP ຂອງ DNS server. ສ່ວນ client ນີ້ອາຈານກໍຈະໃຫ້ເປັນ dynamic ເລີຍກໍໄດ້ນະ. ຕົວນີ້ຈະເປັນ DNS server ເດີ. DNS ເນາະ. ໂອເຄ ດຽວອາຈານຈະເປີດຕົວ Linux ກັບຕົວ client. ຕົວ client ນີ້ອາຈານຈະໃຊ້ມາທົດລອງຊີ້ນະ, ທົດລອງຕົວ DNS server. ການ config ນັ້ນກໍຄືເຮົາຈະ follow ຕາມຂັ້ນຕອນຕົວນີ້ນະ, ຈະ follow ຕາມຂັ້ນຕອນຕົວນີ້ ຄືຕ້ອງມີການຕັ້ງ IP ໃຫ້ເນາະ. ໂອເຄ ດຽວອາຈານກວດຕົວ IP ພື້ນຖານທີ່ມັນມາເປັນ DHCP ກ່ອນນະ ວ່າມັນແມ່ນເທົ່າໃດນະ. ໂອເຄ ປັດຈຸບັນນີ້ມັນ IP .24 ເນາະ, .24. ດຽວອາຈານກໍຊິຕິດຕໍ່ຕົວນີ້ຜ່ານ PuTTY ເນາະ ເພື່ອໃຫ້ສາມາດເບິ່ງໄດ້ງ່າຍເນາະ. ຈະເຊື່ອມຕໍ່ຜ່ານ PuTTY ກ່ອນ ເພື່ອຈະຊົມໂຕໜ້າຈໍ config ນີ້ຈະສະດວກກວ່ານະ. ແລ້ວກ່ອນອື່ນອາຈານຈະຕັ້ງຊື່ຕົວ server ແລ້ວກະຕັ້ງ IP ໃຫ້ນະ. Hostname ປັດຈຸບັນນີ້ມັນເປັນ Ubuntu ນະ, ສະນັ້ນອາຈານຕ້ອງປ່ຽນເປັນຕົວໃໝ່ກ່ອນ, ຕົວຢ່າງເປັນ ອາຈານຈະໃຊ້ຊື່ເປັນ ns1 ຊະນະ, ແລ້ວກໍອາຈານຈະໃຊ້ໂດເມນແບບຊີ້. ແລ້ວໄປຕັ້ງ IP ໃຫ້ເຄື່ອງນີ້ກ່ອນ. Netplan ນະ. ຕັ້ງ IP ຖ້າວ່າໃຜບໍ່ແນ່ໃຈວ່າແມ່ນເທົ່າໃດເນາະ ກໍຄືໃຫ້ເຂົ້າແບບນີ້ເນາະ. ບາງຄົນອາດຈະເຂົ້າໄປແລ້ວກໍຈະພິມຊື່ຕາມອາຈານນີ້ອາດຈະບໍ່ໄດ້ເນາະ ມັນຈະຕ່າງກັນຕົວໄຟລ໌ນີ້ ໃຫ້ເຂົ້າໄປແບບນີ້ກໍໄດ້. etc ແລ້ວກໍ netplan ເນາະ ແລ້ວກວດເບິ່ງນີ້ເນາະ ມັນຈະມີໄຟລ໌ຕົວນີ້ ຂອງແຕ່ລະຄົນເນາະ ຈະ ກໍແລ້ວແຕ່ເວີຊັນເນາະ ບາງເທື່ອອາດຈະຕ່າງຈາກຂອງອາຈານກໍມີ ແຕ່ວ່າໄຟລ໌ທີ່ເຮົາຈະແກ້ໄຂກໍຄືໄຟລ໌ຕົວນີ້ແຫຼະເນາະ. ໂອເຄ ເຮົາຈະ config ເປັນ static IP ໄວ້ນະ ຈະ ຈະໃຊ້ຕົວນີ້ເປັນ no ນະ ແລ້ວກໍຈະໃຊ້ IP ເປັນຕົວໃໝ່ເລີຍ ຕົວໃໝ່ນີ້ ຈະ ຈະໃຊ້ເປັນຕົວທີ່ອາຈານຕ້ອງການ ບໍ່ແມ່ນລະຊິ IP 200.10 ເນາະ /24 ຕົວນີ້ເປັນ route ເນາະ 72 ຕົວນີ້ເປັນ default ນະ via ຕົວນີ້ຈະເປັນ gateway ເດີ gateway ຕົວນີ້ແມ່ນອັນນ່າ ຕາມທີ່ເຮົາ ຖ້າເຮົາຢາກໃຊ້ gateway ຕົວນີ້ນະ ຕ້ອງເບິ່ງວ່າ gateway ຂອງເຄື່ອງເຮົາແມ່ນເທົ່າໃດ. ຕົວຢ່າງຂອງອາຈານຈະເປັນສອງ ດຽວອາຈານກວດເບິ່ງກ່ອນ IP ມັນເປັນ route ເນາະ ຂີດ n ດຽວຈະ install ຕົວນີ້ກ່ອນ. ກໍຄື gateway ຂອງອາຈານແມ່ນຕົວນີ້ເນາະ. ສະນັ້ນ ຕົວນີ້ກໍຄືເຮົາຈະໃສ່ຈ້ຳສອງ ໃສ່ຈ້ຳສອງໃສ່ນີ້. ໂອເຄ ຈາກນັ້ນໃສ່ name server ນະ name server address address ຂອງ name server ແມ່ນຫຍັງ ກໍຄື ອາຈານຈະໃສ່ເປັນ gateway ໃສ່ເລີຍນະ ອາດຈະເອົາຕົວນີ້ໃສ່ນະ ແລ້ວກໍເອົາອີກຕົວໜຶ່ງເປັນຂອງ DNS ຂອງ Google ໃສ່ນະ ໃສ່ປະມານນີ້. ເວີຊັນເຕັມຂອງມັນກໍຈະປະມານນີ້ນະ. ອາຈານຈະປ່ຽນ IP ເປັນຕົວນີ້ນະ. ໂອເຄ ຫຼັງຈາກນັ້ນຕ້ອງໄດ້ໃຊ້ຄຳສັ່ງ apply ນະ. ຖ້າອາຈານ apply ແລ້ວໜ້າຈໍຕົວນີ້ມັນຈະຫຼຸດເນາະ ເພາະວ່າເມື່ອກີ້ອາຈານຕໍ່ໄປແມ່ນອັນນ່າ ມັນໃຊ້ IP ຈ້ຳ 24 ນະ. ມັນບໍ່ຖືກຢູ່ບ່ອນນີ້ ດຽວໄປເບິ່ງກ່ອນວ່າ ມັນບອກວ່າມີບັນຫາຕົວນີ້ນະ ໄປກວດຄືນເບິ່ງ. 192.168 ເນາະ addresses 192.168.10 ບອກວ່າ ສັນຍາວ່າງອີ່ຫຍັງມີບັນຫາ. ຕົວ Indian ຕົວນີ້ Indian ຕົວນີ້ ຄືມັນໃຫ້ເຊິ່ງກັບຕົວນີ້. Indian ທີ 13. ດຽວ ເບິ່ງຕົວຕັ້ງຄ່າ IP DHCP DHCP ອໍ DHCP ເຮົາ ໂຕນີ້ມັນຕ້ອງຕັ້ງຢູ່ບ່ອນນີ້ເນາະ ມັນໃຫ້ໃສ່ເຊິ່ງຢູ່ບ່ອນນີ້. ເຊີເວີ ໂອເຄເນາະ ລອງເບິ່ງ ຖ້າເຮົາຍະວ່າງມັນບໍ່ຕົງ ມັນກໍຈະບໍ່ໄດ້ເນາະ. ໜ້າຈະໄດ້ເນາະ ດຽວຈະນັ້ນນະ ເຊື່ອມຕໍ່ໃໝ່ເນາະ ເພາະວ່າເຮົາປ່ຽນ IP ເປັນ ຈ້າມ 10 ເດ້ ຈ້າມ 10 200.10 200.10 ເຊັກຢູ່ໃນນີ້ກ່ອນວ່າມັນແມ່ນ 192.168.200.10 ເນາະ. ໂອເຄເນາະ ສະນັ້ນອາຈານຈະປິດໜ້າຈໍຕົວເດີມນີ້ເນາະ ເພາະວ່າຕົວນີ້ມັນຫຼຸດ connection ມັນຈະເຂົ້າ IP ຕົວໃໝ່ເລີຍນະ ເພາະວ່າເຮົາປ່ຽນເປັນຕົວໃໝ່ເລີຍ ປ່ຽນເປັນອັນໃໝ່ນະ. ສະນັ້ນເຮົາຕ້ອງໄດ້ເຊື່ອມຕໍ່ໃໝ່ອີກເທື່ອໜຶ່ງ ໃສ່ user root ເຂົ້າໄປ. ໂອເຄເນາະ ເຂົ້າໄດ້ເນາະ. ຫຼັງຈາກນັ້ນເຮົາຈະໄດ້ຕິດຕັ້ງຕົວແພັກເກດເນາະ ຕິດຕັ້ງແພັກເກດຕົວນີ້ເຂົ້າໄປ ແຕ່ວ່າເພື່ອຈະໃຫ້ມັນ hostname ຕົວນີ້ມັນປ່ຽນໄປນະ ຕົວນີ້ມັນຍັງເປັນ Ubuntu ຢູ່ເນາະ ແຕ່ວ່າເຮົາກໍປ່ຽນໄປແລ້ວ ແຕ່ວ່າມັນຕ້ອງການຈະໃຫ້ເຮົາ restart ເຄື່ອງກ່ອນ ສະນັ້ນຕ້ອງໄດ້ reboot ຕົວນີ້ບາດໜຶ່ງ reboot ຕົວນີ້ກ່ອນ reboot ຕົວ Linux ນີ້ບາດໜຶ່ງກ່ອນ. Remove reboot ເທື່ອໜຶ່ງ ຫຼັງຈາກນັ້ນຈຶ່ງອັນນ່າ login ໃໝ່ login ໃໝ່ຢູ່ນີ້. ໂອເຄ ຖ້າ login ໄດ້ແລ້ວເນາະ ຄືຊື່ hostname ມັນຈະປ່ຽນໄປບາດນີ້ hostname ກໍຈະເປັນຊື່ຕົວນີ້ເນາະ. ຫຼັງຈາກນັ້ນດຽວເຮົາກໍຈະທຳການຕິດຕັ້ງແພັກເກດຂອງ DNS ເຂົ້າໄປ. ຕ້ອງແນ່ໃຈວ່າມັນອອກອິນເຕີເນັດໄດ້ນະ. ຖ້າວ່າເຮົາ config ບໍ່ຖືກ ມັນກໍຈະອອກເນັດບໍ່ໄດ້. ຕົວນີ້ມັນຕ້ອງການໃຫ້ອັບເດດນະ. ເພາະຕົວນີ້ມັນກໍໜ້າຈະອອກເນັດໄດ້ຢູ່ນະ ແຕ່ວ່າມັນອາດຈະຕ້ອງໃຫ້ອັບເດດບາດໜຶ່ງ. ໂອເຄ ດຽວອາຈານອັບເດດອີກເທື່ອໜຶ່ງກ່ອນ. ໂອເຄ ອັບເດດແລ້ວກໍຕິດຕັ້ງແພັກເກດຕົວເດີມນີ້ກ່ອນ. ໂອເຄ ຮຽບຮ້ອຍແລ້ວເນາະ. ຫຼັງຈາກເຮົາຕິດຕັ້ງຕົວນີ້ແລ້ວກໍໄປ start ຕົວນີ້ນະ ຄຳສັ່ງ start ໂອເຄ start ແລ້ວກໍໜ້າຈະ run ແລ້ວນະ ຕົວນີ້ ມັນ running ແລ້ວເຮົາໃຊ້ຄຳສັ່ງຕົວນີ້ຕື່ມນະ ຕົວນີ້ມັນເພື່ອໃຫ້ມັນສາມາດ start ຕົວ service ຂອງ DNS ທຸກຄັ້ງທີ່ມັນມີການ reboot ຫຼືວ່າມັນເປີດເຄື່ອງໃໝ່ນະ. ໂອເຄ ຫຼັງຈາກນັ້ນເຮົາຈະໄປແກ້ໄຂໄຟລ໌ຕົວ master ໄຟລ໌ຢູ່ບ່ອນນີ້ນະ ແກ້ໄຂຢູ່ບ່ອນນີ້ ແລ້ວເຂົ້າໄປແລ້ວ ຖ້າວ່າໃຜໃຊ້ບົດຮຽນຂອງອາຈານ ກໍຄືມີແຕ່ copy ຕົວນີ້ໄປວາງໃສ່ເລີຍກໍໄດ້ນະ ແລ້ວຈຶ່ງແກ້ໄຂກໍໄດ້ນະ. Copy ສ່ວນນີ້ ກໍໄປວາງຢູ່ບ່ອນນີ້ນະ ວາງຢູ່ບ່ອນນີ້. ຕົວນີ້ມີແຕ່ປ່ຽນຊື່ຕົວໂດເມນຂອງເຮົາຢູ່ບ່ອນນີ້. ຕົວຢ່າງໂດເມນຂອງອາຈານ ເພິ່ນຈະໃຊ້ຊື່ເປັນແບບຊີ້ນະ .la ນະ. ທີ່ເຫຼືອກໍປະໄວ້ຄືເກົ່າກໍໄດ້ນະ. ແຕ່ວ່າວົງ IP ຂອງອາຈານ ອາຈານຈະຂໍປ່ຽນເປັນ 200 ນະ ເພາະວ່າ IP ຂອງອາຈານແມ່ນອັນນ່າ ເປັນ 200.0. ປະມານນີ້ ແລ້ວກໍເຊບໄດ້ນະ. ຈາກນັ້ນກໍໄປແກ້ໄຂໄຟລ໌ຕົວນີ້ອີກບາດໜຶ່ງນະ. ບ່ອນທີ່ເຮົາຈະແປງກໍຄືບ່ອນນີ້ນະ. ໂອເຄ ດຽວນີ້ອາຈານບໍ່ມີຕົວ forwarder ສະນັ້ນອາຈານຈະຂໍ forward ໄປຫາຕົວ gateway ກໍໄດ້ນະ. ແຕ່ວ່າຖ້າວ່າຜູ້ໃດສາມາດມີຕົວ forwarder ທີ່ເຮົາຮູ້ຈັກ ກໍໃສ່ຕົວນັ້ນກໍໄດ້ນະ. Forwarder ຕົວນີ້ຄືໃຫ້ DNS ຂອງເຮົາມັນຈະໄປຖາມຕົວນີ້ກ່ອນເນາະ ກໍຄືຂອງອາຈານຈະ forward ໄປຫາຕົວ gateway ກ່ອນ ແລ້ວກໍເພີ່ມສ່ວນນີ້ເຂົ້າໄປຕື່ມເນາະ. ການເພີ່ມຕົວນີ້ກໍໃສ່ຢູ່ກ້ອງຕົວນີ້ເລີຍກໍໄດ້. ສະນັ້ນກໍເລື່ອນຕົວນີ້ລົງມາ ກໍວາງໃສ່ບ່ອນນີ້ ໃສ່ປະມານນີ້ ແລ້ວກໍເຊບໄຟລ໌ຕົວນີ້. ຫຼັງຈາກເຊບໄຟລ໌ນີ້ ເຮົາຕ້ອງໄດ້ເຊັກຊື່ຕົວນີ້ອີກບາດໜຶ່ງ. ຖ້າວ່າມັນບໍ່ມີຫຍັງເກີດຂຶ້ນ ສະແດງວ່າມັນໂອເຄເນາະ. ແຕ່ວ່າຖ້າເຮົາ config ມັນຜິດນະ ມັນກໍຈະແຈ້ງວ່າ ເຮົາຜິດຢູ່ໃສຢູ່ນີ້ນະ. ຫຼັງຈາກນັ້ນເຮົາກໍໄປແກ້ໄຂ forward zone ເນາະ. Forward zone ນີ້ອາຈານກໍຈະໃຫ້ເຂົ້າໄປແບບນີ້ເລີຍກໍໄດ້ນະ ເຂົ້າໄປຕາມນີ້ນະ. ເຂົ້າໄປແບບຊີ້ copy ກໍໄດ້ນະ copy ແບບນີ້. ແລ້ວມັນຈະເປັນໜ້າຈໍເປົ່າແບບຊີ້. ເຮົາມີແຕ່ເຂົ້າໃນໝວດ insert ນະ ແລ້ວກໍ copy ສ່ວນໄຟລ໌ config ຕົວນີ້ copy ສ່ວນນີ້ ແລ້ວໄປວາງໃສ່ບ່ອນນີ້ ວາງແບບນີ້. ຫຼັງຈາກນັ້ນເຮົາມີແຕ່ໄປແກ້ໄຂໂດເມນຂອງເຮົາຢູ່ນີ້ເນາະ. ຕົວຢ່າງອາຈານໃຊ້ເປັນຊື່ໂດເມນແບບນີ້ ອາຈານກໍຈະແປງແຕ່ບ່ອນນີ້ ແປງບ່ອນນີ້ຕື່ມອີກ. ສ່ວນຕົວ export spy ຕົວນີ້ກໍປະໄວ້ແບບນີ້ກໍໄດ້ເນາະ. ຖ້າເຮົາຈະເຮັດເປັນ mail server ອີກເນາະ ກໍຈະມີຕົວ MX record ອີກເນາະ. ຕົວຢ່າງອາຈານຈະເຮັດເປັນ mail server ນຳ ອາຈານຈະເພີ່ມຕົວນີ້ເຂົ້າໄປຕື່ມເນາະ. ຕົວນີ້ກໍແປງເປັນໂດເມນຂອງເຮົາ. IP ຕົວນີ້ກໍແປງໃຫ້ຖືກກັບຂອງເຮົາເນາະ. ຕົວຢ່າງຂອງອາຈານເປັນ 200 ນະ .10 ເນາະ. ສະນັ້ນຕົວນີ້ກໍໄດ້ແປງເປັນ 200.10 ຄືກັນ. ຕົວລຸ່ມນີ້ກໍຄືກັນ 200.10 ນະ. ແລ້ວກໍ 200.10. ເພາະວ່າເຮົາອາດຈະມີ sub domain ເນາະ ກໍຈະມີ NS1 ແລ້ວກໍ W ສາມຕົວ ແລ້ວກໍມີ mail ເນາະ. ໃນອະນາຄົດ ຖ້າວ່າເຮົາຊິເພີ່ມ sub domain ຫຍັງຕ່າງໆ ພາຍໃຕ້ໂດເມນຕົວນີ້ເນາະ ເຮົາຈະມາເພີ່ມໄດ້ຢູ່ນີ້ເນາະ ເພີ່ມຕໍ່ຢູ່ລຸ່ມນີ້ໄດ້ນະ. ເຄ ກໍປະມານນີ້ເນາະ ສຳລັບຕົວນີ້. ໂອເຄ ຕໍ່ໄປແມ່ນເຮົາກໍຈະໄປແກ້ໄຂໄຟລ໌ຕົວ reversion ເນາະ ແກ້ໄຂ reversion copy ຕົວນີ້ເນາະ copy ຕົວນີ້ ແລ້ວກໍວາງໃສ່ນີ້ ແລ້ວຕົວນີ້ມັນ ເຮົາຈະແກ້ໄຂໃຫ້ເປັນລັກສະນະແບບນີ້. ສະນັ້ນຈັນກໍຈະຂໍ copy ມາແລ້ວວາງໃສ່ເລີຍ ວາງໃສ່ບ່ອນນີ້ເລີຍ. ສ່ວນນີ້ກໍແປງຄ້າຍໆກັບຕົວ forward ເລີຍເດີ ຕົວ reversion ນີ້ນະ. ກໍແປງຊ່ວງນີ້ຕື່ມເນາະ. ສ່ວນຕົວນີ້ NS record ນີ້ກໍແປງເຊັ່ນດຽວກັນນະ. ຕົວ IP ຕົວນີ້ກໍແປງຄືກັນ 200 ເນາະ 30 ເນາະ. ຕົວຢ່າງຄືຕົວນີ້ອາຈານຈະປັບໃຫ້ມັນເຊິ່ງກັນເນາະ. ຕົວນີ້ເນາະ ຕົວນີ້ເລກ 100 ນີ້ເນາະ ກໍຄືອາຈານຈະຂໍໃສ່ເປັນ 10 ເຂົ້າໄປເນາະ. ເປັນຫຍັງຈຶ່ງໃສ່ 10 ເນາະ? ກໍຄືທີ່ຈິງມັນ reversion ມັນຈະເອີ້ນຊື່ ເອີ້ນ IP ກັບເນາະ ໄປເປັນນະ. ສະນັ້ນ IP ຂອງເຮົາແມ່ນ 192.168.200 ເນາະ .10 ເນາະ. ສະນັ້ນຕົວ 10 ນີ້ແຫຼະເນາະ ແມ່ນຕົວທີ່ເອົາມາໃສ່ຢູ່ນີ້ເລີຍເນາະ. ສະນັ້ນຕົວນີ້ອາຈານຈະແປງເປັນ 10 10 ເນາະ. ຕົວຢ່າງຖ້າເລກຕົວນີ້ເປັນເລກຫຍັງເນາະ ປະນ້ອງກໍຕ້ອງໃສ່ເລກຕົວນີ້ເປັນເລກຕົວນັ້ນຄືກັນເນາະ. ຕົວຢ່າງວ່າຕົວນີ້ເປັນ 100 ຕົວນີ້ກໍຕ້ອງເປັນ 100 ຕົວນີ້ເປັນ 20 ຕົວນີ້ກໍເປັນ 20 ຄືກັນ. ໂອເຄເນາະ ໂອເຄ ນີ້ກໍ ກໍແປງບ່ອນນີ້ອີກເນາະ ເປັນເຊີເວີຂອງເຮົາ ເປັນໂດເມນຂອງເຮົາ. ໂອເຄນະ ໂອເຄ ກໍຈະປະມານນີ້ນະ ໜ້າຈະໂອເຄແລ້ວເນາະ. ກໍເຊບໄຟລ໌ຕົວນີ້ ແລ້ວກໍສຸດທ້າຍເນາະ ເຮົາກໍໃຊ້ຄຳສັ່ງຕົວນີ້ເນາະ ເພື່ອທີ່ອະນຸຍາດໃຫ້ມັນສາມາດໃຊ້ຕົວ DNS ໄດ້ເນາະ run firewall. ແລ້ວກໍຕ້ອງໄດ້ເຊັກວ່າເຮົາ config ນັ້ນມັນຖືກບໍ່ ຫຍັງຕ່າງໆ. ຄຳສັ່ງທີ່ເຮົາໃຊ້ກໍຄືໃຊ້ແບບນີ້ເນາະ name d check ເນາະ ຈະເປັນ check 0. ສະນັ້ນເຮົາໃສ່ໂດເມນຂອງເຮົາໄວ້ຢູ່ບ່ອນນີ້ ແລ້ວໄປຫາບ່ອນຢູ່ຂອງໄຟລ໌ແມ່ນຢູ່ໃສ. ຕົວຢ່າງຈະເຊັກ forward zone ວ່າເຮົາໄດ້ config ຖືກບໍ່ເນາະ. ຖ້າວ່າໂອເຄແບບນີ້ເນາະ ສະແດງວ່າມັນບໍ່ມີບັນຫາຫຍັງ. ແລ້ວກໍເຊັກຢູ່ໄຟລ໌ reversion ອີກນະ ວ່າມັນມີບັນຫາບໍ່. ມັນໂອເຄອີກເນາະ ສະແດງວ່າຜ່ານແລ້ວເນາະ. ສຸດທ້າຍເຮົາກໍຢາກໃຫ້ມັນ resolve ໄດ້ເນາະ resolve ເພາະວ່າເຮົາຕ້ອງໄດ້ໃສ່ຕົວ resolve ນີ້ໃຫ້ມັນຖືກອີກເນາະ. ມັນຈະຢູ່ບ່ອນນີ້ ຢູ່ທ້າຍສຸດເລີຍ. ມັນຈະແປງຊື່ຕົວນີ້ນະ ໃຫ້ເປັນ IP ຂອງເຮົາເນາະ 192.168.200.10 ເນາະ. search ນີ້ ໂດເມນໃດກໍໄດ້ເນາະ. ຫຼັງຈາກນັ້ນເຮົາຈະທົດສອບວ່ານະ ສິ່ງທີ່ເຮົາ config ໄປນັ້ນມັນໄດ້ບໍ່ນະ. subdomain ຂອງເຮົາເປັນອັນນະ W ເນາະ. ຕົວນີ້ຍັງມີບັນຫາຢູ່ ຍັງຊອກບໍ່ເຫັນຊື່ໂດເມນຕົວນີ້. ໃຫ້ແຕ່ລະຄົນໃຊ້ຄຳສັ່ງ restart ຕົວ named ບາດໜຶ່ງກ່ອນເນາະ ເພາະວ່າເຮົາໄດ້ config ໄປແລ້ວ ແຕ່ວ່າເຮົາບໍ່ໄດ້ອັນນະ restart ເຄື່ອງ ບໍ່ໄດ້ restart ຕົວ service ເນາະ. ສະນັ້ນມັນຈະບໍ່ໄດ້ effect ກັບສິ່ງທີ່ເຮົາຕັ້ງຄ່າໄປນັ້ນ. ໂອເຄ ປະມານນີ້ກໍສຳເລັດການຕັ້ງຕົວ DNS ແບບ basic ຫຼືວ່າພື້ນຖານແລ້ວເນາະ. ສະນັ້ນຕົວຢ່າງວ່ານະ ອາຈານຊິທົດສອບ lookup ຈາກເຄື່ອງ client ພີ້ເນາະ. ສະນັ້ນຕ້ອງໄດ້ເຂົ້າໄປຕັ້ງເຄື່ອງນີ້ເນາະ ໃຫ້ມັນນະ ສາມາດໃຊ້ DNS ຂອງມັນ ຂອງຕົວທີ່ເຮົາຕັ້ງໄວ້ນັ້ນ. ປັດຈຸບັນນີ້ DNS ຂອງມັນບໍ່ໄດ້ໃຊ້ຕົວນີ້ເນາະ. Ipconfig ເນາະ. DNS ປັດຈຸບັນນີ້ມັນໃຊ້ຕົວ .2 ເນາະ .2 ຕົວນີ້. ສະນັ້ນເຮົາຄວນຕ້ອງແປງໃຫ້ເປັນຕົວ .10 ຂອງເຮົາເນາະ ເພາະວ່າເຮົາມີຈຸດປະສົງຈະໃຫ້ client ຕົວນີ້ໃຊ້ DNS ຂອງເຮົາເນາະ. ຖ້າວ່າເຮົາຍັງບໍ່ໄດ້ແຈກ auto ມາ ເຮົາຕ້ອງໄດ້ໄປຕັ້ງເປັນ manual ໃສ່ກໍໄດ້. ໂອເຄ ປະມານນີ້. ໃສ່ແບບນີ້ໄປແລ້ວ ຄືເຮົາສາມາດທີ່ຈະ lookup ຢູ່ນີ້ໄດ້. ນີ້ ມັນກໍຈະໄດ້ DNS ຂອງເຮົາກໍຈະ work ແບບນີ້ເນາະ. ໂອເຄ ກໍຈະປະມານນີ້ເນາະ ຊິໃຫ້ແຕ່ລະຄົນເບິ່ງປະມານນີ້ ເປັນພື້ນຖານເນາະ. ເຮົາຊິເຮັດ DNS ເປັນຂອງເຮົາເອງ ເປັນ local DNS ຂອງເຮົາເຮັດຈັ່ງໃດເນາະ ກໍຈະປະມານນີ້ເນາະ.